ມື້ນີ້ຂໍໃຫ້ພວກເຮົາໃຊ້ເວລາຖວາຍພະກຽດແດ່ພະເຈົ້າພາຍໃຕ້ເທດສະໜາໃນຫົວຂໍ້ພະບັນຍັດຂອງພະເຈົ້າຖືກຖືວ່າເປັນຂອງແປກ ແລະ ຂອງຕ່າງຊາດ. ພະເຈົ້າໄດ້ຊົງສ້າງພະບັນຍັດ, ລະບຽບການ, ກົດໝາຍ ແລະ ກົດເກນຂຶ້ນມາບໍ່ແມ່ນໂດຍບໍ່ມີເຫດຜົນ, ແຕ່ເພື່ອອະນາຄົດອັນຮຸ່ງເຮືອງ ແລະ ຄວາມສຸກຂອງພວກເຮົາ. ນີ້ແມ່ນເຫດຜົນທີ່ພະອົງໄດ້ຊົງສ້າງຕັ້ງພະບັນຍັດ, ຂໍ້ຄຳສັ່ງ ແລະ ຄຳໝັ້ນສັນຍາຂອງພະອົງຂຶ້ນມາ. ໂດຍຄຳນຶງເຖິງສິ່ງນີ້, ພວກເຮົາຄວນຢູ່ໃນພະຄຳຂອງພະເຈົ້າ ແລະ ດຳເນີນຊີວິດຕາມພະຄຳນັ້ນ. ທຸກຄັ້ງທີ່ພວກເຮົາຄິດເຖິງພະບິດາ ແລະ ພະມານດາແຫ່ງສະຫວັນ ຜູ້ຊົງສະເດັດລົງມາສູ່ໂລກນີ້ໃນສະພາບເນື້ອໜັງ ແລະ ບໍ່ລັງເລໃຈທີ່ຈະແບກໄມ້ກາງແຂນ, ໂດຍຊົງເຕັມໃຈຮັບເອົາຄວາມທົນທຸກທໍລະມານທຸກຢ່າງ ແລະ ເສຍສະຫຼະພະອົງເອງເພື່ອຄວາມສຸກຂອງພວກເຮົາ. ພວກເຮົາກໍເຂົ້າໃຈວ່າພວກເຮົາບໍ່ຕ້ອງເບິ່ງຄຳໝັ້ນສັນຍາໃໝ່ນີ້ເປັນພຽງລະບຽບການທີ່ຕ້ອງປະຕິບັດຕາມເທົ່ານັ້ນ. ພະເຈົ້າຊົງເຫັນຈຸດຈົບຕັ້ງແຕ່ຕອນເລີ່ມຕົ້ນ ແລະ ໄດ້ຊົງກະທຳສິ່ງເຫຼົ່ານີ້ທັງໝົດເພື່ອຄວາມສຸກຂອງບັນດາລູກຂອງພະອົງ, ແມ່ນແຕ່ຫຼັງຈາກທີ່ພິຈາລະນາຢ່າງລະອຽດຖີ່ຖ້ວນແລ້ວ. ດຽວນີ້ ວັດທະນະທຳເກົາຫຼີໄດ້ແຜ່ກະຈາຍໄປທົ່ວໂລກແລ້ວ ບໍ່ແມ່ນບໍ? ກະແສວັດທະນະທຳເກົາຫຼີກຳລັງແຜ່ກະຈາຍໄປທົ່ວໂລກ ແລະ ໜຶ່ງໃນແງ່ມຸມຂອງກະແສນີ້ ແມ່ນຮັນກຶນທີ່ເປັນລະບົບການຂຽນຂອງພາສາເກົາຫຼີກຳລັງໄດ້ຮັບຄວາມສົນໃຈເປັນຢ່າງຍິ່ງ. ດຽວນີ້ຄົນທັງຫຼາຍເວົ້າວ່າ ຮັນກຶນເປັນແບບຕົວອັກສອນທີ່ເໝາະສົມທີ່ສຸດໃນຍຸກຄອມພິວເຕີນີ້, ເຊິ່ງບໍ່ມີແບບຕົວອັກສອນໃດໃນໂລກສາມາດຮຽນແບບໄດ້. ກ່ອນໜ້ານັ້ນ ຮັນກຶນກໍມີຢູ່ແລ້ວ ບໍ່ແມ່ນບໍ? ຮັນກຶນມີຢູ່ໃນໂລກນີ້ແລ້ວ ແລະ ຜູ້ຄົນຢ່າງຫຼວງຫຼາຍກໍນຳໃຊ້ມາກ່ອນແລ້ວ. ແຕ່ຄວາມເປັນເລີດຂອງຮັນກຶນຫາກໍເລີ່ມໄດ້ຮັບການຍອມຮັບເມື່ອບໍ່ດົນມານີ້. ມັນກໍຄືກັນກັບຄວາມຈິງທັງໝົດຂອງຄຳໝັ້ນສັນຍາໃໝ່. ພະບິດາພະມານດາຊົງເຫັນທຸກສິ່ງທຸກຢ່າງລ່ວງໜ້າແລ້ວ ແລະ ໄດ້ຊົງກ່າວວ່າ, ຈົ່ງເອົາໃຈໃສ່ຕໍ່ຖ້ອຍຄຳເຫຼົ່ານີ້ສະເໝີ. ປະຕິບັດຕາມຖ້ອຍຄຳເຫຼົ່ານີ້ເທົ່ານັ້ນ. ມື້ທີ່ໂລກນີ້ຈະຮັບຮູ້ເຖິງຄຸນຄ່າທີ່ແທ້ຈິງຂອງພະຄຳເຫຼົ່ານັ້ນກຳລັງໃກ້ເຂົ້າມາຢ່າງໄວວາ. ພວກທ່ານອາດຈະບໍ່ເຂົ້າໃຈໃນຕອນນີ້ວ່າເປັນຫຍັງຈຶ່ງຕ້ອງປະຕິບັດຕາມມື້ພະ ແລະ ມື້ປັດສະຄາໃນສະໄໝນີ້. ແຕ່ຈະມີມື້ໜຶ່ງທີ່ພວກທ່ານຈະເຂົ້າໃຈເລື່ອງນີ້ຢ່າງຈະແຈ້ງ. ດັ່ງນັ້ນ, ໃນຕອນນີ້ຈຶ່ງເວົ້າກັນວ່າ ຖ້າມີການເປີດສອນຫຼັກສູດພາສາເກົາຫຼີ, ກໍຈະມີຜູ້ເຂົ້າຮຽນຢ່າງລົ້ນເຫຼືອຍ້ອນຂາດຄູສອນ ແລະ ສະຖານທີ່ຮຽນບໍ່ພຽງພໍ. ນີ້ບໍ່ແມ່ນປາກົດການຂອງຄວາມນິຍົມຊົ່ວຄາວ, ນັກວິຊາການບາງຄົນເວົ້າວ່າ ພາສາທັງໝົດໃນໂລກອາດຈະສູນຫາຍໄປ, ແຕ່ຮັນກຶນຈະເປັນແບບຕົວອັກສອນດຽວທີ່ສາມາດຢູ່ລອດມາຈົນເຖິງສຸດທ້າຍໄດ້, ໂດຍສະເພາະໃນຍຸກສະໄໝຄອມພິວເຕີນີ້. ຜູ້ຄົນມັກຈະເອີ້ນມັນວ່າຍຸກປັນຍາປະດິດ. ພວກເຂົາຍັງກ່າວວ່າ ໃນຍຸກສະໄໝດັ່ງເຊັ່ນນີ້, ບໍ່ມີແບບຕົວອັກສອນໃດທີ່ຈະບໍ່ຕາຍ ຍົກເວັ້ນຮັນກຶນເທົ່ານັ້ນ. ລອງຄິດເບິ່ງວ່າທົ່ວໂລກນີ້ຍ້ອງຍໍຮັນກຶນຫຼາຍພຽງໃດ ແລະ ຜູ້ຄົນທົ່ວໂລກກຳລັງພະຍາຍາມຢ່າງຍິ່ງໃນການຮຽນຮູ້ຮັນກຶນນີ້. ມື້ນີ້ ຂ້າພະເຈົ້າບໍ່ໄດ້ເວົ້າເພື່ອໂອ້ອວດເຖິງຮັນກຶນ. ນັ້ນແມ່ນກໍລະນີດຽວກັນກັບຄວາມຈິງແຫ່ງຄຳໝັ້ນສັນຍາໃໝ່ຂອງພວກເຮົາ. ແມ່ນວ່າມັນຈະຖືກເຊື່ອງຊ້ອນໄວ້ໃນປະຫວັດສາດອັນຍາວນານ ແລະ ບໍ່ເປັນທີ່ຮູ້ຈັກຂອງຄົນທັງຫຼາຍ, ແຕ່ທັນໃດນັ້ນ ຜູ້ຄົນໃນທົ່ວໂລກຈະຮັບຮູ້ວ່າຄວາມຈິງແຫ່ງຄຳໝັ້ນສັນຍາໃໝ່ເປັນສິ່ງທີ່ໂດດເດັ່ນ ແລະ ດີເລີດທີ່ສຸດ ແລະ ຈະລິຍະທຳຝ່າຍຈິດວິນຍານທີ່ມະນຸດຊາດຄວນມີກໍຖືກບັນຈຸໄວ້ໃນນັ້ນ. ມື້ທີ່ຄຸນຄ່າຂອງຄຳໝັ້ນສັນຍາໃໝ່ໄດ້ຮັບການຍອມຮັບຢູ່ບໍ່ໄກແລ້ວ. ດັ່ງນັ້ນ, ຂໍໃຫ້ເຮົາມາພິຈາລະນາກ່ຽວກັບຄວາມຈິງທີ່ວ່າ ແມ່ນວ່າພວກເຮົາຈະມີກຳລັງພຽງເລັກນ້ອຍ, ແຕ່ພະບິດາ ແລະ ພະມານດາໄດ້ຊົງຊ່ວຍໃຫ້ພວກເຮົາສ້າງຄຣິສຕະຈັກຂຶ້ນໃນທຸກປະເທດ ແລະ ໄດ້ວາງຮາກຖານເຊັ່ນນີ້ໄວ້ໃຫ້ພວກເຮົາສາມາດປະກາດຂ່າວປະເສີດໄດ້. ຄຣິສຕະຈັກນີ້ໄດ້ຮວບຮວມທຸກສິ່ງໃນພະຄຳພີໄວ້ ດັ່ງທີ່ເປັນຢູ່ ໂດຍພະຍາຍາມຢ່າງໜັກ ເພື່ອໃຫ້ສຳເລັດແມ່ນແຕ່ໃນແງ່ມຸມທີ່ເລັກນ້ອຍທີ່ສຸດຂອງຄຳສອນຂອງພະເຈົ້າ. ມື້ທີ່ທຸກຄົນໃນໂລກຈະເຂົ້າໃຈໃນຄຣິສຕະຈັກຂອງພະເຈົ້າຢ່າງຖືກຕ້ອງດັ່ງເຊັ່ນນີ້ ແມ່ນບໍ່ໄກເກີນໄປ. ດັ່ງນັ້ນ, ໃນມື້ນີ້ ໂດຍຜ່ານເທດສະໜາໃນຫົວຂໍ້ພະບັນຍັດຂອງພະເຈົ້າຖືກຖືວ່າເປັນຂອງແປກ ແລະ ຂອງຕ່າງຊາດ. ເຖິງແມ່ນວ່າໂລກນີ້ຈະຖືວ່ານັ້ນເປັນສິ່ງທີ່ບໍ່ກ່ຽວຂ້ອງກັບພວກເຂົາ, ແຕ່ພວກເຮົາທຸກຄົນຕ້ອງໝັ້ນຄົງໃນຄວາມພາກພູມໃຈ ແລະ ໝັ້ນໃຈໃນຄວາມຈິງທີ່ພວກເຮົາມີ. ບໍ່ວ່າຄົນເຫຼົ່ານັ້ນຈະມີອິດທິພົນໃນໂລກຫຼາຍພຽງໃດກໍຕາມ, ພວກເຮົາກໍຢ່າມຸ່ງເນັ້ນໃສ່ລັກສະນະພາຍນອກຂອງພວກເຂົາ. ເນື່ອງຈາກພະເຈົ້າຊົງຮູ້ແລ້ວວ່າຄວາມຈິງແຫ່ງຄຳໝັ້ນສັນຍາໃໝ່ຈະສະແດງອຳນາດແນວໃດໃນອະນາຄົດ, ພະອົງຈຶ່ງຊົງເນັ້ນຢ້ຳວ່າພວກເຮົາບໍ່ຄວນຕື່ມ ຫຼື ຕັດສິ່ງໃດອອກຈາກຄວາມຈິງແຫ່ງຄຳໝັ້ນສັນຍາໃໝ່. ແຕ່ຕ້ອງຮັກສາຄວາມຈິງນີ້ໄວ້ໃຫ້ບໍລິສຸດຈົນເຖິງສຸດທ້າຍ ແລະ ຕ້ອງອາໄສຢູ່ໃນພະຄຳຂອງພະອົງຢູ່ສະເໝີ. ມີພະບັນຍັດແຫ່ງຄຳໝັ້ນສັນຍາເດີມທີ່ພະບິດາ ແລະ ພະມານດາໄດ້ຊົງຕັ້ງຂຶ້ນເພື່ອຄວາມສຸກຂອງພວກເຮົາ. ໃນປະຫວັດສາດຂອງປະຖົມມະການໄດ້ມີພະບັນຍັດຂອງພະເຈົ້າທີ່ໃຫ້ໄວ້ໃນສວນເອເດນ. ປະມານ 2000 ປີກ່ອນ, ມີພະບັນຍັດແຫ່ງຄຳໝັ້ນສັນຍາໃໝ່ທີ່ພະເຈົ້າໄດ້ປະທານໃຫ້ແກ່ມະນຸດຊາດ. ຂໍໃຫ້ພວກເຮົາທຸກຄົນໃຊ້ເວລາຈັກບຶດໜຶ່ງເພື່ອຈາລຶກສິ່ງເຫຼົ່ານີ້ໄວ້ໃນໃຈຂອງພວກເຮົາ. ປະຫວັດສາດຂອງຮັນກຶລແມ່ນຍາວນານຫຼາຍ. ເຖິງແມ່ນວ່າຫຼາຍສະຕະວັດໄດ້ຜ່ານພົ້ນໄປ, ແຕ່ເມື່ອຍຸກຄອມພິວເຕີ ແລະ ປັນຍາປະດິດມາເຖິງ, ຜູ້ຄົນໃນທົ່ວໂລກໄດ້ຊື່ນຊົມຄວາມເປັນເລີດຂອງຮັນກຶລຈຳນວນຫຼາຍຂຶ້ນເລື້ອຍໆ. ດ້ວຍເຫດນີ້ຈຶ່ງເວົ້າກັນວ່າ ຖ້າມີຫຼັກສູດພາສາເກົາຫຼີໃນມະຫາວິທະຍາໄລຕ່າງໆທົ່ວໂລກ, ກໍຈະມີຜູ້ລົງທະບຽນເກີນຈຳນວນຢູ່ສະເໝີ. ໃນທຳນອງດຽວກັນ, ອີກບໍ່ດົນຜູ້ຄົນຈຳນວນຫຼວງຫຼາຍກໍຈະມາຊື່ນຊົມຍິນດີໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່ ແລະ ຈິດວິນຍານທີ່ສະແຫວງຫາຄວາມຈິງກໍຈະຫຼັ່ງໄຫຼມາສູ່ຊີໂອນຫຼາຍຍິ່ງຂຶ້ນ. ດັ່ງນັ້ນ, ຂໍໃຫ້ພວກເຮົາຢ່າກາຍເປັນຜູ້ທີ່ຖືວ່າພະບັນຍັດຂອງພະເຈົ້າເປັນຂອງແປກ ແລະ ຂອງຕ່າງຊາດ, ບໍ່ວ່າພວກເຮົາຈະພົບກັບສິ່ງຫຼໍ່ລວງໃຈໃດໆກໍຕາມ. ຂໍໃຫ້ເຮົາມາເບິ່ງໃນດານີເອນ ບົດທີ 7 ຂໍ້ທີ 25. ດານີເອນ ບົດທີ 7 ຂໍ້ທີ 25 ຖືໄດ້ວ່າເປັນຈຸດສຳຄັນຫຼາຍໃນຄຳສອນຂອງພະເຈົ້າກ່ຽວກັບຄຣິສຕະຈັກທີ່ແທ້ຈິງ ແລະ ຄຣິສຕະຈັກປອມ, ຄືຄຣິສຕະຈັກທີ່ຈະໄດ້ຮັບຄວາມພົ້ນ ກັບຄຣິສຕະຈັກທີ່ຈະບໍ່ໄດ້ຮັບຄວາມພົ້ນ. ດານີເອນ ບົດທີ 7 ຂໍ້ທີ 25. ເພິ່ນຈະເວົ້າຕໍ່ສູ້ພະເຈົ້າອົງສູງສຸດ. ພະເຈົ້າອົງສູງສຸດໝາຍເຖິງພະເຈົ້າບໍ່ແມ່ນບໍ? ຜູ້ທີ່ເວົ້າຕໍ່ສູ້ພະເຈົ້ານັ້ນແມ່ນໃຜ? ນັ້ນແມ່ນມານຮ້າຍບໍ່ແມ່ນບໍ? ນັ້ນແມ່ນເຫດຜົນທີ່ຄຳວ່າສັດຕູໄດ້ປາກົດຢູ່ຕໍ່ໜ້າຄຳວ່າມານຮ້າຍຢູ່ສະເໝີ, ສັດຕູຂອງພວກເຮົາຄືມານຮ້າຍ. ເພິ່ນຈະເວົ້າຕໍ່ສູ້ພະເຈົ້າອົງສູງສຸດ ແລະ ຈະເຮັດຫຍັງອີກ? ຈະຂົ່ມເຫງປະຊາຊົນຂອງພະເຈົ້າ. ຊາຕານມານຮ້າຍເປັນຜູ້ທີ່ມັກຫາທາງຍົວະຍຸຜູ້ໃດຜູ້ໜຶ່ງໃນໂລກນີ້ໃຫ້ນຳຄວາມທຸກທໍລະມານມາສູ່ປະຊາຊົນຂອງພະເຈົ້າ. ພະເຈົ້າຜູ້ຊົງເຫັນຈຸດຈົບຂອງໂລກຕັ້ງແຕ່ຄາວເນລະມິດສ້າງໂລກກໍໄດ້ເປີດເຜີຍຄວາມຈິງນີ້ ແລະ ບັນທຶກເລື່ອງນີ້ໄວ້ຜ່ານທາງຜູ້ປະກາດພະຄຳດານີເອນ. ເພິ່ນຈະເວົ້າຕໍ່ສູ້ພະເຈົ້າອົງສູງສຸດ ແລະ ຈະຂົ່ມເຫງປະຊາຊົນຂອງພະເຈົ້າ ແລະ ເພິ່ນຈະເຮັດຫຍັງອີກ? ເພິ່ນຈະພະຍາຍາມປ່ຽນແປງ. ເພິ່ນຈະພະຍາຍາມປ່ຽນແປງຫຍັງ? ກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາ. ພະຄຳພີສອນພວກເຮົາວ່າຊາຕານຈະພະຍາຍາມປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາຂອງພະເຈົ້າ. 변개한다. 즉 다시 말해서 변경시킬 것이다 하고 이렇게 성경은 우리에게 가르침을 주고 있습니다. ຄຳຖາມທີ່ຕາມມາກໍຄື ແມ່ນໃຜກຳລັງພະຍາຍາມປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາຂອງພະເຈົ້າ? ແມ່ນພະເຈົ້າ ຫຼື ຊາຕານທີ່ຕໍ່ຕ້ານພະເຈົ້າ? ພະເຈົ້າຈະບໍ່ຊົງປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທີ່ພະອົງຊົງກຳນົດໄວ້ຢ່າງແນ່ນອນ. ແຕ່ວ່ານັ້ນແມ່ນຊາຕານທີ່ພະຍາຍາມປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆ. ແລ້ວຄຣິສຕະຈັກຢ່າງຫຼວງຫຼາຍໃນໂລກນີ້ທີ່ເໝືອນດັ່ງເມັດຊາຍທີ່ແຄມທະເລ ກຳລັງຍຶດໝັ້ນໃນກົດໝາຍ ແລະ ມື້ສະຫຼອງຕ່າງໆ, ພະບັນຍັດ ແລະ ລະບຽບການທີ່ພະເຈົ້າຊົງກຳນົດໄວ້ ແລະ ສ້າງຕັ້ງຂຶ້ນຢ່າງແທ້ຈິງຫຼືບໍ່? ຫຼືພວກເຂົາໄດ້ປ່ຽນແປງມັນດ້ວຍຄຳສັ່ງສອນທີ່ພະເຈົ້າບໍ່ໄດ້ຊົງສັ່ງ? ໂດຍການພິຈາລະນາເບິ່ງວ່າພວກເຂົາຍຶດໝັ້ນໃນພະຄຳພີຫຼືບໍ່? ພວກເຮົາກໍສາມາດຈຳແນກອອກໄດ້ລະຫວ່າງຄຣິສຕະຈັກທີ່ແທ້ຈິງກັບຄຣິສຕະຈັກປອມ, ຜູ້ທີ່ໄດ້ຮັບຄວາມພົ້ນກັບຜູ້ທີ່ບໍ່ໄດ້ຮັບຄວາມພົ້ນ, ແລະ ພວກເຂົາເປັນຂອງພະເຈົ້າ ຫຼື ເປັນຂອງມານຮ້າຍບໍ່ແມ່ນບໍ? ຊາຕານຜູ້ທີ່ຕໍ່ຕ້ານພະເຈົ້າໄດ້ປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາ. ສຸດທ້າຍແລ້ວ, ນີ້ໝາຍຄວາມວ່າຊາຕານໄດ້ປ່ຽນແປງກົດໝາຍຂອງພະເຈົ້າ. ເພື່ອຄວາມສຸກຂອງບັນດາລູກ, ພະເຈົ້າໄດ້ຊົງຕັ້ງຄຳໝັ້ນສັນຍາໃໝ່ຂຶ້ນ. ແມ່ນແຕ່ເຖິງແກ່ຄວາມຕາຍ ແລະ ຊົງຫຼັ່ງໄຫຼເລືອດຂອງພະອົງເປັນເຄື່ອງບູຊາ ແລະ ໄດ້ຊົງສັ່ງໃຫ້ບັນດາລູກແຫ່ງສະຫວັນປະຕິບັດຕາມສິ່ງນັ້ນບໍ່ແມ່ນບໍ? ດັ່ງນັ້ນ, ຊາຕານຈຶ່ງບໍ່ຍອມເປີດທາງໃຫ້ລູກຂອງພະເຈົ້າດຳເນີນໄປຕາມພະປະສົງຂອງພະເຈົ້າ. ມັນໄດ້ແຜ່ກະຈາຍການຫຼອກລວງທຸກຮູບແບບອອກໄປ. ມັນພະຍາຍາມປ່ຽນແປງກົດໝາຍ, ພະບັນຍັດ ແລະ ກົດເກນຂອງພະເຈົ້າ ເພື່ອບໍ່ໃຫ້ຜູ້ຄົນປະຕິບັດຕາມໄດ້. ນັ້ນແມ່ນສິ່ງທີ່ເກີດຂຶ້ນໃນປະຫວັດສາດຂອງມະນຸດເຮົາ. ໃນ ຄ.ສ. 321 ມື້ພະໄດ້ຖືກປ່ຽນເປັນການນະມັດສະການໃນວັນອາທິດ. ເທດສະການປັດສະຄາທີ່ພະເຈົ້າໄດ້ຊົງສັ່ງໃຫ້ພວກເຮົາປະຕິບັດຕາມນັ້ນ ໄດ້ຖືກຍົກເລີກໃນ ຄ.ສ. 325 ແລະ ການປະຕິບັດຢ່າງອື່ນທີ່ພະເຈົ້າບໍ່ໄດ້ຊົງສັ່ງ ແມ່ນໄດ້ຖືກນຳເຂົ້າມາສູ່ຄຣິສຕະຈັກ ເຊັ່ນ ໄມ້ກາງແຂນ ແລະ ປະເພນີຕ່າງໆ ເຊັ່ນ ວັນຄຣິສມາດ, ພິທີກຳທາງສາສະໜາຂອງພວກນອກສາສະໜາ ເຊັ່ນ ໄຂ້ກັບກະຕ່າຍໃນວັນຄືນພະຊົນ ເລີ່ມໄດ້ຮັບການຍອມຮັບພາຍໃນຄຣິສຕະຈັກ ເໝືອນດັ່ງເປັນການປະຕິບັດຄວາມເຊື່ອໃນພະເຈົ້າທີ່ງົດງາມ. ດັ່ງນັ້ນ, ໃນປັດຈຸບັນນີ້ ຜູ້ຄົນຈຶ່ງພາກັນຕົບແຕ່ງທາສີໄຂ່ຕົ້ມໃນວັນຄືນພະຊົນ. ໄຂ່ຕົ້ມນັ້ນມີຊີວິດບໍ່? ຊາຕານໄດ້ນຳສະເໜີປະເພນີນອກສາສະໜາເຫຼົ່ານີ້ຢ່າງແນບນຽນຄືກັບວ່າເປັນກົດໝາຍຂອງພະເຈົ້າ. ໃນປຶ້ມພະນິມິດໄດ້ບັນທຶກກ່ຽວກັບເລື່ອງນີ້ໄວ້ຢ່າງໃດ? ມັນກຳລັງນຳພາທັງທົ່ວໂລກໃຫ້ໄປໃນທາງທີ່ຜິດ, ດັ່ງນັ້ນ, ພວກເຮົາຄວນຂັບໄລ່ຄວາມມືດທັງໝົດອອກໄປ ດ້ວຍແສງສະຫວ່າງແຫ່ງຄວາມຈິງທີ່ມາຈາກພະບິດາ ແລະ ພະມານດາຢ່າງໄວວານຳກັນ ແລະ ນຳພາມະນຸດຊາດທັງໝົດໄປສູ່ທາງຂອງຄວາມຈິງແຫ່ງຄຳໝັ້ນສັນຍາໃໝ່ ທີ່ພະບິດາ ແລະ ພະມານດາຊົງຕັ້ງຂຶ້ນເພື່ອຄວາມສຸກຂອງພວກເຮົາ ບໍ່ແມ່ນບໍ? ໃນປຶ້ມດານີເອນບົດທີ 7 ກ່າວວ່າ, ເພິ່ນຈະພະຍາຍາມປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາ ແລະ ປະຊາຊົນຂອງພະເຈົ້າຈະຢູ່ໃຕ້ອຳນາດຂອງເພິ່ນເປັນເວລາ 3 ປີເຄິ່ງ. ເຖິງແມ່ນວ່າມັນອາດຈະເບິ່ງຄືວ່າມີອຳນາດ, ແຕ່ຄຳທຳນວາຍບອກພວກເຮົາວ່າແນວໃດ? ຂໍໃຫ້ເບິ່ງຂໍ້ທີ 26. ແລ້ວສານແຫ່ງສະຫວັນຊັ້ນຟ້າກໍຈະພິພາກສາເພິ່ນ, ຈະເກີດຫຍັງຂຶ້ນກັບອຳນາດຂອງເພິ່ນ, ຈະຖອນອຳນາດຂອງເພິ່ນ ແລະ ຈະທຳລາຍເພິ່ນຈົນໝົດສິ້ນ, ເພິ່ນຈະບໍ່ມີວັນປະສົບຜົນສຳເລັດ. ສິ່ງນີ້ໄດ້ຖືກກຳນົດໄວ້ແລ້ວ. ຂໍໃຫ້ເບິ່ງໃນຂໍ້ທີ 27. ອຳນາດ ແລະ ຄວາມຍິ່ງໃຫຍ່ຂອງອານາຈັກທັງໝົດໃນແຜ່ນດິນໂລກນັ້ນ ຈະຖືກມອບໃຫ້ແກ່ໃຜ? ປະຊາຊົນຂອງພະເຈົ້າອົງສູງສຸດ, ນັ້ນແມ່ນບັນດາລູກແຫ່ງສະຫວັນ. ອຳນາດແຫ່ງກະສັດຂອງເຂົາຈະບໍ່ສິ້ນສຸດໄປ ແລະ ບັນດາຜູ້ປົກຄອງທັງໝົດທີ່ເທິງແຜ່ນດິນໂລກຈະຮັບໃຊ້ ແລະ ເຊື່ອຟັງເຂົາ. ນີ້ແມ່ນສຸດທ້າຍຂອງເລື່ອງ. ປະຊາຊົນແຫ່ງສະຫວັນຈະສາມາດຮັບໄຊຊະນະທີ່ຮຸ່ງເຮືອງເຊັ່ນນີ້ໄດ້ແນວໃດ? ມີບັນທຶກໄວ້ໃນປຶ້ມພະນິມິດບົດທີ 14 ວ່າ ພວກເຂົາເປັນຂອງພະເຈົ້າ ແລະ ເປັນຂອງລູກແກະພະເຈົ້າ ບໍ່ແມ່ນບໍ? ພວກເຂົາບໍ່ໄດ້ເປັນຂອງຊາຕານຢ່າງແນ່ນອນ. ປັດຈຸບັນນີ້, ຄຣິສຕະຈັກຫຼາຍແຫ່ງໄດ້ຫຼົງຜິດໄປຈາກພະບັນຍັດຂອງພະເຈົ້າ ແລະ ເຕົ້າໂຮມກັນຢູ່ພາຍໃຕ້ບັນຍັດທີ່ຊາຕານສ້າງຂຶ້ນ. ໃນທາງກົງກັນຂ້າມ, ກ່ຽວກັບພວກເຮົາຜູ້ທີ່ເປັນປະຊາຊົນແຫ່ງສະຫວັນເປັນແນວໃດ? ພວກເຮົາທັງໝົດແມ່ນເຕົ້າໂຮມກັນຢູ່ພາຍໃຕ້ພະບັນຍັດຂອງພະເຈົ້າ. ດ້ວຍເຫດນີ້ຈຶ່ງມີບັນທຶກໄວ້ວ່າ ຄວາມຍິ່ງໃຫຍ່ຂອງອານາຈັກທັງໝົດໃນແຜ່ນດິນໂລກນັ້ນ ຈະຖືກມອບໃຫ້ແກ່ປະຊາຊົນຂອງພະເຈົ້າອົງສູງສຸດ. ອຳນາດແຫ່ງກະສັດຂອງເຂົາຈະບໍ່ສິ້ນສຸດໄປ ແລະ ບັນດາຜູ້ປົກຄອງທັງໝົດທີ່ເທິງແຜ່ນດິນໂລກຈະຮັບໃຊ້ ແລະ ເຊື່ອຟັງເຂົາ. ບັນດາທ່ານ, ທຸກຄັ້ງທີ່ຂ້າພະເຈົ້າເຫັນຄຳທຳນວາຍນີ້, ຫົວໃຈຂອງຂ້າພະເຈົ້າກໍເຕັ້ນແຮງ. ນັ້ນເປັນເພາະວ່າພວກເຮົາຈະໄດ້ເຫັນວຽກງານອັນຮຸ່ງເຮືອງນີ້ດ້ວຍຕາຂອງພວກເຮົາເອງ. ດັ່ງນັ້ນ, ໃນຄວາມຮັກຂອງພະບິດາ ແລະ ພະມານດາແຫ່ງສະຫວັນທີ່ຊົງນຳພາພວກເຮົາໄປສູ່ຄວາມຈິງແຫ່ງຄຳໝັ້ນສັນຍາໃໝ່ນັ້ນ, ພວກເຮົາຄວນຄຳນຶງເຖິງກັນແລະກັນ, ສາມັກຄີກັນ ແລະ ເປັນນ້ຳໜຶ່ງໃຈດຽວກັນ ແລະ ປະຕິບັດຕາມຄຳສອນຂອງພະເຈົ້າໃຫ້ຄົບຖ້ວນ. ແມ່ນແຕ່ຜູ້ທີ່ມີນິດໄສແຂງກະດ້າງ ແລະ ບາງຄັ້ງໃຊ້ຊີວິດບໍ່ເປັນໄປຕາມພະຄຳຂອງພະເຈົ້າ ກໍຕ້ອງປ່ຽນແປງໃຫ້ຄ້າຍຄືສະພາບຂອງພະເຈົ້າໂດຍຜ່ານການຫຼໍ່ຫຼອມຊ້ຳແລ້ວຊ້ຳອີກ ດ້ວຍພະຄຳຂອງພະເຈົ້າໜຶ່ງເທື່ອ, ສອງເທື່ອ, ສາມເທື່ອ ຫຼື ສີ່ເທື່ອ. ເມື່ອເຮົາປ່ຽນແປງໃຫ້ຄ້າຍຄືກັບພະເຈົ້າບໍ່ພຽງແຕ່ພາຍນອກເທົ່ານັ້ນ, ແຕ່ຍັງລວມເຖິງໂລກພາຍໃນຂອງພວກເຮົານຳດ້ວຍ. ໂດຍຄິດເຖິງຄວາມພົ້ນຂອງໂລກຢູ່ສະເໝີ, ຈຶ່ງສາມາດເວົ້າໄດ້ວ່າ, ຂ້ອຍຄ້າຍຄືກັບພະບິດາ, ຂ້ອຍຄ້າຍຄືກັບພະມານດາ, ບໍ່ແມ່ນບໍ? ພວກເຮົາທຸກຄົນຄວນພະຍາຍາມໃຫ້ຄ້າຍຄືກັບພະອົງ. ແລ້ວປະຊາຊົນແຫ່ງສະຫວັນຕ້ອງບໍ່ບ່ຽງເບນຈາກຖ້ອຍຄຳຂອງພະບິດາ ແລະ ພະມານດາ. ພວກເຮົາຄວນກາຍເປັນຜູ້ທີ່ເຊື່ອຟັງພະປະສົງຂອງພະອົງຢ່າງຄົບຖ້ວນ, ໂດຍບໍ່ຕື່ມ ຫຼື ຕັດຖ້ອຍຄຳທີ່ພະອົງຊົງປະທານແກ່ພວກເຮົາ, ບໍ່ແມ່ນບໍ? ນັ້ນແມ່ນພະປະສົງຂອງພະເຈົ້າ. ເນື່ອງຈາກວ່ານັ້ນເປັນພະປະສົງຂອງພະເຈົ້າເພື່ອນຳເອົາຄວາມສຸກມາໃຫ້ພວກເຮົາ, ພວກເຮົາຕ້ອງບໍ່ລືມວ່າພະອົງໄດ້ຊົງແນະນຳພວກເຮົາໃຫ້ປະຕິບັດຕາມພະບັນຍັດ, ລະບຽບການ ແລະ ກົດໝາຍຂອງພະອົງຢ່າງສັດຊື່. ຂໍໃຫ້ພວກເຮົາໄປເບິ່ງໃນປຶ້ມພະນິມິດບົດທີ 22. ພະນິມິດບົດທີ 22 ຂໍ້ທີ 18. ຂ້າພະເຈົ້າຄືໂຢຮັນເຕືອນທຸກຄົນທີ່ໄດ້ຍິນຄຳທຳນວາຍໃນປຶ້ມນີ້ຢ່າງເດັດດ່ຽວວ່າ, ປຶ້ມນີ້ແມ່ນພະຄຳພີ. ຖ້າຜູ້ໃດຜູ້ໜຶ່ງຕື່ມຂໍ້ຄວາມໃດໆໃສ່ໃນປຶ້ມນີ້, ພະຄຳພີແມ່ນປຶ້ມບັນທຶກພະຄຳຂອງພະເຈົ້າ. ດັ່ງນັ້ນ, ຖ້າຜູ້ໃດຕື່ມຂໍ້ຄວາມໃດໆໃສ່ພະຄຳຂອງພະເຈົ້າ, ພະເຈົ້າຈະເອົາໄພພິບັດທີ່ບົ່ງໄວ້ໃນປຶ້ມນີ້ຕື່ມເປັນການລົງໂທດໃສ່ຜູ້ນັ້ນ. ແລະ ຖ້າຜູ້ໃດຜູ້ໜຶ່ງຕັດຂໍ້ຄວາມໃດໆອອກຈາກຄຳທຳນວາຍໃນປຶ້ມນີ້, ຖ້າຜູ້ໃດຜູ້ໜຶ່ງຕັດຂໍ້ຄວາມໃດໆອອກຈາກພະຄຳພີ, ພະເຈົ້າຈະຕັດສ່ວນແບ່ງຜົນຈາກຕົ້ນໄມ້ແຫ່ງຊີວິດ ແລະ ແຫ່ງນະຄອນສັກສິດຂອງຜູ້ນັ້ນ, ເຊິ່ງໄດ້ມີກ່າວໄວ້ໃນປຶ້ມນີ້. ນີ້ແມ່ນຄວາມປະສົງຂອງໃຜ? ພະປະສົງຂອງພະເຈົ້າໄດ້ຮັບການເປີດເຜີຍຢ່າງໜັກແໜ້ນດັ່ງເຊັ່ນນີ້ໃນພະນິມິດບົດທີ 22 ຂໍ້ທີ 18 ແລະ 19. ເນື່ອງຈາກວ່າຫຼັກການທີ່ພະເຈົ້າຊົງຕັ້ງໄວ້ເພື່ອອະນາຄົດອັນຮຸ່ງເຮືອງຂອງບັນດາລູກຜ່ານການເສຍສະຫຼະຂອງພະອົງນັ້ນໄດ້ຖືກຝັງໄວ້ໃນພະຄຳພີ, ຈຶ່ງບໍ່ຄວນມີໃຜຕື່ມ ຫຼື ຕັດຂໍ້ຄວາມໃດໆອອກຈາກພະຄຳພີຕາມອຳເພີໃຈຂອງຕົນເອງ. ຂໍ້ພະຄຳພີເຫຼົ່ານີ້ສື່ເຖິງຂໍ້ຄວາມທີ່ສຳຄັນທີ່ສຸດ. 이렇게 해서 가르쳐서는 안 된다는 굉장히 중요한 말씀이 또 담겨 있습니다. ບັດນີ້, ຂໍໃຫ້ພວກເຮົາກວດສອບເບິ່ງຕື່ມວ່າລະບຽບການ, ພະບັນຍັດ ແລະ ກົດໝາຍຂອງພະເຈົ້ານັ້ນລ້ຳຄ່າພຽງໃດຕໍ່ປະຊາຊົນແຫ່ງສະຫວັນ. 좀 더 살펴보도록 하겠습니다. ຂໍໃຫ້ເຮົາມາເບິ່ງໃນດານີເອນບົດທີ 9 ຂໍ້ທີ 5. ພວກຂ້າພະອົງເຮັດບາບ, ເຮັດຊົ່ວ ແລະ ເຮັດຜິດ. ພວກຂ້າພະອົງບໍ່ໄດ້ເຮັດຕາມທີ່ພະອົງສັ່ງໃຫ້ເຮັດ ແລະ ຫັນໜີຈາກ. ພວກເຮົາໄດ້ຫັນໜີຈາກຫຍັງ? ພະເຈົ້າຊົງເປີດເຜີຍແກ່ພວກເຮົາທີ່ອາໄສຢູ່ໃນຍຸກນີ້ຜ່ານທາງຜູ້ປະກາດພະຄຳດານີເອນວ່າ, ສິ່ງໃດກໍຕາມທີ່ບຽງເບນໄປຈາກພະບັນຍັດ ແລະ ກົດໝາຍຂອງພະອົງຖືວ່າເປັນການກະທຳຜິດ, ການກະທຳຊົ່ວຮ້າຍ ແລະ ການກະບົດ. ແມ່ນວ່າຈະມີການຕັກເຕືອນຢ່າງຮຸນແຮງຈາກພະເຈົ້າ, ແຕ່ຄຣິສຕະຈັກໃນປັດຈຸບັນນີ້ກັບເບິ່ງວ່າການບຽງເບນໄປຈາກລະບຽບການ, ພະບັນຍັດ ແລະ ກົດໝາຍຂອງພະເຈົ້າເປັນເລື່ອງບໍ່ສຳຄັນ ແລະ ຖືວ່າພະບັນຍັດຂອງພະເຈົ້າເປັນຂອງແປກ ແລະ ຂອງຕ່າງຊາດ, ເຊິ່ງຄືກັນກັບຫົວຂໍ້ຂອງບົດເທດສະໜາໃນມື້ນີ້. ຂໍໃຫ້ພວກເຮົາໄປເບິ່ງໃນດານີເອນບົດທີ 9 ຂໍ້ທີ 8. ຂໍໃຫ້ເຮົາມາອ່ານໃນຂໍ້ທີ 8 ນຳກັນ. ຂ້າແດ່ພະຜູ້ເປັນເຈົ້າ, ບັນດາກະສັດ, ຜູ້ປົກຄອງ ແລະ ພວກບັນພະບຸລຸດຂອງພວກຂ້າພະອົງໄດ້ເຮັດໃນສິ່ງທີ່ໜ້າອັບອາຍ ແລະ ເຮັດບາບຕໍ່ສູ້ພະເຈົ້າ. ພະອົງເມດຕາ ແລະ ໃຫ້ອະໄພແກ່ພວກຂ້າພະອົງ, ເຖິງແມ່ນວ່າພວກຂ້າພະອົງໄດ້ກະບົດຕໍ່ສູ້ພະອົງກໍຕາມ. ໂອພະຜູ້ເປັນເຈົ້າອົງເປັນພະເຈົ້າເອີຍ, ເມື່ອພະອົງບອກໃຫ້ພວກຂ້າພະອົງເຮັດຕາມກົດລະບຽບຕ່າງໆ ທີ່ພະອົງໄດ້ມອບໃຫ້ຜ່ານທາງຜູ້ປະກາດພະຄຳຜູ້ຮັບໃຊ້ຂອງພະອົງນັ້ນ, ພວກຂ້າພະອົງ, ພວກເຂົາເຮັດແນວໃດ? ບໍ່ໄດ້ຍອມຟັງພະອົງ. 선지자들에게 부탁해서 기록하고 세워놓으신 그 율법을 행치 아니하였음이니이다고 했습니다. ໃນທ້າຍສຸດ, ການກະທຳເຫຼົ່ານັ້ນຈະນຳໄປສູ່ສິ່ງໃດ? ພວກເຂົາຈະຖືກປົກຄຸມດ້ວຍຄວາມອັບອາຍ. ໃນທີ່ສຸດ, ຊາວອິດສະຣາເອນໄດ້ຖືກຍຶດອຳນາດອະທິປະໄຕຂອງຕົນ, ແລ້ວກາຍເປັນສະເລີຍຂອງຊາດອື່ນ ແລະ ຖືກບັງຄັບໃຫ້ເປັນທາດທີ່ບໍ່ເພິ່ງປາດຖະໜາ. ຂໍໃຫ້ມາສືບຕໍ່ໃນຂໍ້ທີ 11. ຊາວອິດສະຣາເອນທັງໝົດໄດ້ເຮັດຜິດຕໍ່ກົດລະບຽບຕ່າງໆຂອງພະອົງ ແລະ ບໍ່ຍອມຟັງສິ່ງທີ່ພະອົງໄດ້ບອກ. ພວກຂ້າພະອົງໄດ້ເຮັດບາບຕໍ່ສູ້ພະອົງ, ສະນັ້ນ ແລະ ພວກຂ້າພະອົງຈຶ່ງຖືກນຳມາສູ່ການສາບແຊ່ງຕາມທີ່ໄດ້ມີຂຽນໄວ້ໃນບັນຍັດຂອງໂມເຊຜູ້ຮັບໃຊ້ຂອງພະອົງ. 이는 우리가 주께 범죄하였음이니이다고 했습니다. ພະຄຳພີສັ່ງສອນພວກເຮົາຢູ່ສະເໝີວ່າການບໍ່ປະຕິບັດຕາມພະບັນຍັດຂອງພະເຈົ້າຖືກຖືວ່າເປັນຄວາມບາບ ບໍ່ແມ່ນບໍ? ພະຄຳພີຕັກເຕືອນພວກເຮົາວ່າພວກເຮົາຕ້ອງປະຕິບັດຕາມກົດໝາຍ, ພະບັນຍັດ ແລະ ລະບຽບການຂອງພະເຈົ້າ, ແຕ່ໂລກຖືວ່າສິ່ງນັ້ນເປັນຂອງແປກ ແລະ ເປັນຂອງຕ່າງຊາດ. ເຖິງແມ່ນວ່າພະເຈົ້າຈະຊົງສັ່ງໃຫ້ພວກເຮົາຈົດຈຳມື້ພະດ້ວຍການປະຕິບັດຕາມໃຫ້ສັກສິດ, ແຕ່ຜູ້ຄົນກັບປະຕິບັດຕາມໃນທາງທີ່ຖືກປ່ຽນແປງໄປຕາມອຳເພີໃຈ. ນັ້ນເປັນພະຄຳຂອງພະເຈົ້າ ຫຼື ເປັນທຳນຽມທີ່ຖືກປ່ຽນແປງໂດຍຊາຕານ? ເຫັນໄດ້ຢ່າງຊັດເຈນວ່າຜູ້ທີ່ເຊື່ອໃນພະເຈົ້າຄວນເລືອກພະຄຳຂອງພະເຈົ້າ. ຂໍໃຫ້ເຮົາມາເບິ່ງໃນໂຮເຊອາບົດທີ 7 ຂໍ້ທີ 13. ໂຮເຊອາບົດທີ 7 ຂໍ້ທີ 13. ເຄາະກຳມາເຖິງເຂົາແລ້ວ. ເຂົາໄດ້ປະຖິ້ມເຮົາໄປ ແລະ ກະບົດຕໍ່ສູ້ເຮົາ. ເຂົາຈະຖືກທຳລາຍ. ເຮົາຢາກຊ່ວຍເຂົາໃຫ້ພົ້ນ, ແຕ່ເຂົາພັດນະມັດສະການເຮົາຢ່າງບໍ່ຖືກຕ້ອງ. ເຂົາບໍ່ໄດ້ອ້ອນວອນຫາເຮົາດ້ວຍຄວາມໃຈຈິງ, ແຕ່ໄດ້ນອນລົງ ແລະ ຮ້ອງໄຫ້ຄຳຄວນດັ່ງຄົນບໍ່ນັບຖືພະເຈົ້າ. ເມື່ອອ້ອນວອນຂໍເຂົ້າສາລີ ແລະ ເຫຼົ້າອະງຸ່ນນັ້ນ, ເຂົາກໍປາດເນື້ອເຖືໜັງຕົວເອງຄືກັບຄົນບໍ່ນັບຖື. ເຂົາເປັນກະບົດແທ້ໆ. ພະເຈົ້າໄດ້ຊົງພະຍາຍາມຊ່ວຍມະນຸດໃຫ້ພົ້ນ, ແຕ່ພວກເຂົາພັດບໍ່ລັງເລໃຈເລີຍທີ່ຈະເຮັດໃນສິ່ງທີ່ຫ່າງໄປຈາກພະເຈົ້າ. ພວກເຂົາທ້າທາຍພະເຈົ້າ ແລະ ເວົ້າຄວາມບໍ່ຈິງໂດຍອ້າງວ່າວັນອາທິດແມ່ນມື້ພັກ, ວັນຄຣິສມາດແມ່ນວັນເກີດຂອງພະເຢຊູ ແລະ ໄມ້ກາງແຂນບໍ່ແມ່ນຮູບເຄົາລົບຢ່າງແນ່ນອນ. ສິ່ງເຫຼົ່ານີ້ແມ່ນຂໍ້ແກ້ຕົວທີ່ພວກເຂົາຍຶດຖື. ດັ່ງນັ້ນ, ພະເຈົ້າຈຶ່ງຊົງກ່າວວ່າ ພວກເຂົາໄດ້ຫັນໜີໄປຈາກເຮົາ ແລະ ໄດ້ເດີນໄປໃນທາງທີ່ຜິດ. ພວກເຂົາກຳລັງເດີນໄປໃນທາງທີ່ບໍ່ຖືກຕ້ອງ. ດັ່ງນັ້ນ, ພະອົງຈຶ່ງຊົງກ່າວວ່າໃນທີ່ສຸດ ພວກເຂົາຈະຕ້ອງພົບກັບການທຳລາຍ. ນັ້ນເປັນເຫດການທີ່ລ້ຳຄ່າ, ເຊິ່ງພະເຈົ້າໄດ້ຊົງເປີດເຜີຍໃຫ້ພວກເຮົາເຫັນເຖິງສະພາບຂອງຄຣິສຕະຈັກໃນປັດຈຸບັນນີ້ ໂດຍຜ່ານຜູ້ປະກາດພະຄຳໃນພັນທະສັນຍາເດີມ. ໂຮເຊອາບົດທີ 8 ຂໍ້ທີ 1 ພະຜູ້ເປັນເຈົ້າກ່າວວ່າ, ຈົ່ງເປົ່າແກສັນຍານເຕືອນໄພ. ພວກສັດຕູກຳລັງເຕັ້ນເຂົ້າຄຸບເອົາດິນແດນຂອງເຮົາເໝືອນນົກອິນຊີ. ພວກເຂົາໄດ້ເຮັດຫຍັງ? ປະຊາຊົນຂອງເຮົາໄດ້ລະເມີດຄຳໝັ້ນສັນຍາທີ່ເຮົາໄດ້ໃຫ້ໄວ້ກັບເຂົາ ແລະ ທັງໄດ້ກະບົດຕໍ່. ພວກເຂົາໄດ້ກະບົດຕໍ່ຫຍັງ? ກົດບັນຍັດຂອງເຮົາ. ພວກເຮົາຕ້ອງເອົາໃຈໃສ່ຢ່າງໃກ້ຊິດຕໍ່ເຫດການທີ່ພະເຈົ້າຊົງຊີ້ໃຫ້ເຫັນຢ່າງຕໍ່ເນື່ອງ. ພະເຈົ້າໄດ້ຊົງຕັ້ງກົດບັນຍັດຂຶ້ນເພື່ອຄວາມສຸກ ແລະ ອະນາຄົດອັນຮຸ່ງເຮືອງຂອງພວກເຂົາ. ແຕ່ພວກເຂົາກັບລະເມີດກົດບັນຍັດຂອງພະເຈົ້າຢ່າງງ່າຍດາຍ. ແລະ ເນື່ອງຈາກພວກເຂົາຍັງບໍ່ພົບກັບການລົງໂທດ, ຍັງບໍ່ພົບຂໍ້ຈຳກັດ ຫຼື ການກົດຂີ່ຂົ່ມເຫງຝ່າຍກາຍ, ພວກເຂົາຈຶ່ງສືບຕໍ່ລະເມີດກົດບັນຍັດຂອງພະເຈົ້າຢ່າງງ່າຍດາຍ. ຂໍໃຫ້ເບິ່ງຂໍ້ທີ 2. ເຖິງແມ່ນເຂົາເອີ້ນເຮົາວ່າເປັນພະເຈົ້າຂອງເຂົາ ແລະ ອ້າງວ່າເຂົາເປັນປະຊາຊົນຂອງເຮົາ ແລະ ຮູ້ຈັກເຮົາກໍຕາມ, ເຂົາກໍໄດ້ປະຖິ້ມສິ່ງດີງາມ. ດ້ວຍເຫດນີ້ແຫຼະສັດຕູຈຶ່ງຈະໄລ່ຕິດຕາມເຂົາ. ນີ້ໝາຍຄວາມວ່າສັດຕູຂອງພວກເຂົາຈະຈ້ອງທໍລະມານພວກເຂົາຢູ່ສະເໝີ. ປະຊາຊົນຂອງເຮົາໄດ້ເລືອກເອົາກະສັດ, ແຕ່ເຂົາເຮັດໄປໂດຍຕົນເອງ. ເຂົາແຕ່ງຕັ້ງເອົາພວກຜູ້ນຳໂດຍທີ່ເຮົາບໍ່ເຫັນດີນຳ. ເຂົາເອົາເງິນ ແລະ ຄຳຂອງເຂົາສ້າງຮູບເຄົາລົບທີ່ຈະເປັນເຫດໃຫ້ເຂົາຖືກທຳລາຍ. ມີກ່າວໄວ້ວ່າພວກເຂົາກຳລັງກະທຳການເຫຼົ່ານີ້ໂດຍບໍ່ມີຄວາມລັງເລໃຈໃດໆ. ຂໍໃຫ້ຍ້າຍໄປເບິ່ງໃນຂໍ້ທີ 11, ບົດທີ 8 ຂໍ້ທີ 11. ຊາວອິດສະຣາເອນມີແທ່ນບູຊາສຳລັບຊຳຮະລ້າງບາບຕື່ມຂຶ້ນເທົ່າໃດ, ສະຖານທີ່ເຮັດບາບຈະມີຕື່ມຂຶ້ນຫຼາຍເທົ່ານັ້ນ. ເຮົາໄດ້ຂຽນພະບັນຍັດຫຼາຍຂໍ້ໄວ້ຈົນນັບບໍ່ຖ້ວນສຳລັບປະຊາຊົນ, ແຕ່ເຂົາບໍ່ຍອມຮັບໂດຍຖືວ່າພະບັນຍັດນັ້ນເປັນຫຍັງຂອງແປກ ແລະ ຂອງຕ່າງຊາດ. ມື້ພັກຂອງພະເຈົ້າແມ່ນບໍ່ກ່ຽວຂ້ອງກັບພວກເຂົາ. ເທດສະການປັດສະຄາຂອງພະເຈົ້າເປັນຂອງແປກທີ່ບໍ່ກ່ຽວຂ້ອງກັບພວກເຂົາ. ເທດສະການສາມປາງເຈັດຊະນິດ ແລະ ຄຳໝັ້ນສັນຍາໃໝ່ທີ່ຕັ້ງຂຶ້ນດ້ວຍເລືອດຂອງພະເຈົ້າໄດ້ກາຍເປັນຄຳໝັ້ນສັນຍາທີ່ບໍ່ມີຄວາມໝາຍ ແລະ ບໍ່ກ່ຽວຂ້ອງກັບຄຣິສຕະຈັກທັງຫຼາຍໃນໂລກ. ຂໍໃຫ້ພວກເຮົາມາເບິ່ງໃນລູກາບົດທີ 22 ຂໍ້ທີ 7. ລູກາບົດທີ 22 ຂໍ້ທີ 7. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ນີ້ແມ່ນເຫດການທີ່ເກີດຂຶ້ນໃນເທດສະການປັດສະຄາ. ຂໍໃຫ້ໄປເບິ່ງໃນຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ, ເມື່ອພະອົງຫັກເຂົ້າຈີ່ນັ້ນແລ້ວຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ ແລະ ເຮັດຢ່າງດຽວກັນ, ໂດຍກ່າວວ່າ, ຈອກນີ້ເປັນຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອ, ນີ້ແມ່ນເພື່ອໃຜ? ທ່ານທັງຫຼາຍ. ໃນໂຮເຊອາບົດທີ 8 ພະເຈົ້າໄດ້ຊົງກ່າວວ່າ, ເຮົາໄດ້ຂຽນພະບັນຍັດຫຼາຍຂໍ້ໄວ້ຈົນນັບບໍ່ຖ້ວນສຳລັບປະຊາຊົນ. ໃນລູກາບົດທີ 22 ພະເຈົ້າຊົງກ່າວວ່າ, ຈອກນີ້ເປັນຄຳໝັ້ນສັນຍາໃໝ່ຂອງພະເຈົ້າທີ່ຫຼັ່ງໄຫຼເພື່ອທ່ານທັງຫຼາຍ. ພະອົງຊົງໝາຍຄວາມວ່າ, ສິ່ງທັງໝົດເຫຼົ່ານີ້ແມ່ນເຮັດເພື່ອຄວາມສຸກ ແລະ ອະນາຄົດຂອງພວກທ່ານ. ເນື່ອງຈາກພວກເຂົາຖືວ່າຄຳໝັ້ນສັນຍາໃໝ່ທີ່ພະເຈົ້າຊົງຕັ້ງຂຶ້ນເປັນຂອງແປກ ແລະ ຂອງຕ່າງຊາດ, ພວກເຂົາຈຶ່ງບໍ່ສາມາດເປັນສ່ວນໜຶ່ງຂອງອານາຈັກສະຫວັນໄດ້. ເມື່ອພວກເຮົາຄິດກ່ຽວກັບເລື່ອງນີ້, ບໍ່ວ່າຈະເປັນການປະກາດ, ການສຶກສາພະຄຳ, ການອະທິຖານ ຫຼື ເຮັດສິ່ງໃດໆກໍຕາມ, ຂໍໃຫ້ພວກເຮົາຢ່າລະເລີຍໃນການປະຕິບັດຕາມສິ່ງທີ່ພະເຈົ້າຊົງສັ່ງໃຫ້ເຮັດ. ດັ່ງນັ້ນ, ພະເຈົ້າຈະຊົງເຮັດແນວໃດກັບຜູ້ທີ່ບໍ່ປະຕິບັດຕາມພະປະສົງຂອງພະອົງ ເມື່ອພະອົງຊົງພິພາກສາໃນມື້ພິພາກສາສຸດທ້າຍນັ້ນ? ຂໍໃຫ້ພວກເຮົາເບິ່ງຄຳຕອບທີ່ພະເຢຊູໄດ້ຊົງປະທານໃຫ້ໃນມັດທາຍບົດທີ 7. ມັດທາຍບົດທີ 7 ຂໍ້ທີ 21. ບໍ່ແມ່ນວ່າທຸກຄົນທີ່ເອີ້ນເຮົາວ່າ ນາຍເຈົ້າຂ້າ ນາຍເຈົ້າຂ້າ ຈະເຂົ້າໄປໃນອານາຈັກຂອງພະເຈົ້າ, ເຂົ້າໄດ້ແຕ່ຜູ້ທີ່ປະຕິບັດຕາມພະບິດາຂອງເຮົາ ຜູ້ສະຖິດຢູ່ໃນສະຫວັນຕ້ອງການໃຫ້ເຂົາປະຕິບັດຕາມເທົ່ານັ້ນ. ພະປະສົງຂອງພະເຈົ້າແມ່ນໃຫ້ພວກເຮົາປະຕິບັດຕາມກົດໝາຍຂອງພະເຈົ້າຢ່າງສັດຊື່. ຢ່າງໃດກໍຕາມ, ຊາຕານໄດ້ປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທາງສາສະໜາ ແລະ ມັນຍັງເຮັດໃຫ້ກົດໝາຍທີ່ຖືກປ່ຽນແປງນັ້ນເບິ່ງຄືວ່າເປັນຄຳສອນທີ່ແທ້ຈິງ. ໃນຂະນະນີ້, ມີຫຼາຍຄົນກຳລັງຍ່າງຕາມທາງນັ້ນຢູ່, ແຕ່ນີ້ບໍ່ແມ່ນທາງໄປສູ່ສະຫວັນເລີຍ. ມັນເປັນທາງແຫ່ງຄວາມໂຊກຮ້າຍທີ່ຫຼີກລ່ຽງບໍ່ໄດ້, ເຊິ່ງຖືກນຳພາໂດຍຊາຕານ, ໂດຍນຳພາພວກເຂົາໄປສູ່ການລົງໂທດອັນຕະຫຼອດໄປເປັນນິດ. ນັ້ນແມ່ນເຫດຜົນທີ່ໄດ້ທຳນາຍໄວ້ໃນດານີເອນບົດທີ 7 ວ່າ ການທຳລາຍອັນຕະຫຼອດໄປເປັນນິດຈະເກີດຂຶ້ນກັບມັນ. ຂໍໃຫ້ມາເບິ່ງຂໍ້ທີ 23. ແລ້ວເຮົາກໍຈະປະກາດຕໍ່ພວກເຂົາວ່າ ເຮົາບໍ່ເຄີຍຮູ້ຈັກພວກເຈົ້າ, ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ເຮັດການຊົ່ວຮ້າຍ, ພວກເຈົ້າຄົນທີ່ຝ່າຝືນພະບັນຍັດ. ຝ່າຝືນພະບັນຍັດທີ່ຖືກກ່າວໃນທີ່ນີ້ບົ່ງບອກເຖິງຫຍັງ? ບັນດາຜູ້ທີ່ບໍ່ເດີນຕາມເສັ້ນທາງໄປສູ່ອານາຈັກສະຫວັນຕາມທີ່ພະເຈົ້າຊົງສັ່ງສອນ, ແຕ່ກັບປະຕິບັດຕາມບັນຍັດທີ່ຕົນເອງສ້າງຂຶ້ນນັ້ນເປັນການຝ່າຝືນພະບັນຍັດ. ພວກເຂົາປະຕິບັດຕາມການນະມັດສະການໃນວັນອາທິດແທນມື້ພະ, ສະຫຼອງວັນຄຣິສມາດແທນເທດສະການປັດສະຄາ, ຂາບໄຫວ້ໄມ້ກາງແຂນເປັນສິ່ງສັກສິດ ແລະ ອື່ນໆອີກ. ປັດຈຸບັນນີ້, ຄຣິສຕະຈັກຢ່າງຫຼວງຫຼາຍຍຶດຖືຄຳສອນເຫຼົ່ານີ້ ແລະ ຄຳສອນອື່ນທີ່ຄ້າຍຄືກັນນີ້. ສະຫຼຸບແລ້ວ, ພະເຈົ້າຈະຊົງກ່າວວ່າ, ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ຝ່າຝືນພະບັນຍັດ. ດັ່ງນັ້ນ, ຕອນນີ້ພວກເຮົາຕ້ອງແຈ້ງໃຫ້ຄົນທັງຫຼາຍຮູ້ກ່ຽວກັບເລື່ອງນີ້. ນີ້ຈຶ່ງເປັນເຫດຜົນທີ່ພະເຈົ້າຊົງກ່າວໃນມັດທາຍບົດທີ 28 ວ່າ, ຈົ່ງໄປທົ່ວໂລກ, ສັ່ງສອນຄົນທຸກຊາດ, ທຸກພາສາໃຫ້ເປັນສາວົກຂອງເຮົາ. ໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ສັ່ງສອນເຂົາໃຫ້ເຊື່ອຟັງພະບັນຍັດແຫ່ງຄຳໝັ້ນສັນຍາໃໝ່ທີ່ເຮົາໄດ້ສັ່ງພວກທ່ານ. ບໍ່ມີຫົນທາງອື່ນສຳລັບມະນຸດຊາດ ນອກຈາກທາງໄປສູ່ສະຫວັນທີ່ພະບິດາ ແລະ ພະມານດາໄດ້ສະແດງໃຫ້ພວກເຮົາເຫັນ. ຂໍໃຫ້ເຮົາມາເບິ່ງໃນພະບັນຍັດ 2 ບົດທີ 10 ຂໍ້ທີ 12. ພະບັນຍັດ 2 ບົດທີ 10 ຂໍ້ທີ 12. ບັດນີ້ປະຊາຊົນອິດສະຣາເອນເອີຍ, ຈົ່ງຟັງສິ່ງທີ່ພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າຮຽກຮ້ອງຕ້ອງການຈາກພວກເຈົ້າຄື, ຈົ່ງນະມັດສະການພະຜູ້ເປັນເຈົ້າ ແລະ ປະຕິບັດທຸກສິ່ງທີ່ພະອົງສັ່ງ, ຈົ່ງຮັກພະອົງ, ຮັບໃຊ້ພະອົງດ້ວຍສຸດໃຈຂອງພວກເຈົ້າ. ຂໍ້ທີ 13. ແລະ ຈົ່ງເຊື່ອຟັງບັນຍັດທຸກຂໍ້ຂອງພະອົງ. ຂ້າພະເຈົ້າພວມມອບພະບັນຍັດເຫຼົ່ານີ້ໃຫ້ພວກເຈົ້າໃນມື້ນີ້ສຳລັບຜົນດີຂອງພວກເຈົ້າ. ພະເຈົ້າຊົງອະນຸຍາດໃຫ້ມີສິ່ງໃດເພື່ອຜົນດີຂອງພວກເຮົາ? ນັ້ນແມ່ນພະບັນຍັດ, ລະບຽບການ ແລະ ກົດໝາຍຂອງພະເຈົ້າບໍ່ແມ່ນບໍ? ພວກເຮົາບໍ່ຄວນຕັດສິນວ່າພວກເຮົາຄວນປະຕິບັດຕາມພະບັນຍັດແຫ່ງຄຳໝັ້ນສັນຍາໃໝ່ຕາມຄວາມຄິດຂອງມະນຸດຫຼືບໍ່? ແຕ່ຖ້າສິ່ງໃດເປັນລະບຽບການ, ພະບັນຍັດ ແລະ ກົດໝາຍຂອງພະເຈົ້າ, ພວກເຮົາກໍຄວນປະຕິບັດຕາມດ້ວຍຄວາມເຊື່ອຟັງ. ນີ້ແມ່ນເພື່ອອະນາຄົດຂອງໃຜ? ພະເຈົ້າໄດ້ຊົງກຳນົດທຸກສິ່ງໄວ້ເພື່ອຄວາມສຸກໃນອະນາຄົດຂອງພວກເຮົາ. ອານາຈັກສະຫວັນຫຍັບເຂົ້າມາໃກ້ແລ້ວ. ເມື່ອຄິດເຖິງຄ່ຳຄືນໃນຂົງເຂດທີ່ຮ້ອນ, ການສຳຜັດກັບອຸນຫະພູມ 30 ອົງສາເຊກໍເປັນເລື່ອງທີ່ທຸກທໍລະມານ ແລະ ລົບກວນຈິດໃຈແລ້ວ, ແລ້ວບຶງໄຟເດຈະເປັນແນວໃດ? ເຖິງແມ່ນວ່າຈະບໍ່ສາມາດວັດແທກອຸນຫະພູມທີ່ແນ່ນອນຂອງມັນໃນທາງຝ່າຍກາຍໄດ້, ແຕ່ມັນກໍເປັນສະຖານທີ່ທີ່ທຸກທໍລະມານຢ່າງແສນສາຫັດແນ່ນອນ. ໃນຄຳອຸປະມາເລື່ອງເສດຖີກັບລາຊາໂລ, ເສດຖີໄດ້ຮ້ອງຂໍວ່າ, ໂຜດເອົາປາຍນິ້ວມືຂອງເຈົ້າຈຸ່ມນ້ຳມາແປະໃສ່ລີ້ນຂອງຂ້ອຍໃຫ້ຊຸ່ມເຢັນແດ່ທ່ອນ. ຄວາມທຸກທໍລະມານນັ້ນແມ່ນຮຸນແຮງຫຼາຍ. ຍິ່ງໄປກວ່ານັ້ນ, ຄວາມທຸກທໍລະມານນີ້ຈະດົນນານພຽງໃດ? ພວກເຂົາຈະທົນທຸກທໍລະມານຕະຫຼອດໄປເປັນນິດ. ເພາະວ່າຊ່ວງນີ້ອາກາດຮ້ອນຫຼາຍ, ຂ້າພະເຈົ້າຈຶ່ງຄິດເຖິງເລື່ອງນີ້ຫຼາຍຂຶ້ນ. ຢ່າງໃດກໍຕາມ, ມັນກໍແປກພໍສົມຄວນ, ມັນຈະເກີດຫຍັງຂຶ້ນກັບລະດູຮ້ອນເມື່ອຫຼາຍປີຜ່ານໄປ? ມັນຈະຮ້ອນຂຶ້ນເລື້ອຍໆ, ມັນຈະທໍລະມານຊີວິດຝ່າຍກາຍຂອງພວກເຮົາເພີ່ມຂຶ້ນເລື້ອຍໆ. ທຸກຄັ້ງທີ່ຮູ້ສຶກແບບນີ້, ຂ້າພະເຈົ້າກໍຄິດອອກວ່າຜູ້ຄົນທັງຫຼາຍບໍ່ໄດ້ເຂົ້າໃຈວ່າໂລກນັ້ນຈະເປັນສະຖານທີ່ທີ່ທຸກທໍລະມານຫຼາຍພຽງໃດ. ນີ້ຈຶ່ງເປັນເຫດຜົນທີ່ພວກເຂົາເວົ້າຢ່າງບໍ່ໃສ່ໃຈວ່າ, ຖ້າຂ້ອຍຕາຍໄປ, ຂ້ອຍກໍຈະລົງນະຮົກ. ຂ້າພະເຈົ້າຫວັງວ່າພວກທ່ານຈະກາຍເປັນຜູ້ທີ່ປຸກຈິດວິນຍານທັງຫຼາຍໃຫ້ຕື່ນຂຶ້ນໄດ້ຫຼາຍຍິ່ງຂຶ້ນ ເພື່ອທີ່ມະນຸດຊາດທຸກຄົນຈະສາມາດຊົມຊື່ນຍິນດີ ແລະ ມີຄວາມສຸກໃນຊີວິດທີ່ຢູ່ຮ່ວມກັນໃນອານາຈັກສະຫວັນທີ່ນິລັນ. ຫວັງວ່າມື້ນີ້ຈະເປັນມື້ພະທີ່ມີພະພອນທີ່ພວກເຮົາສາມາດຖວາຍຄຳຂອບພະຄຸນ, ພະກຽດ ແລະ ຄຳສັນລະເສີນແກ່ພະບິດາ, ພະມານດາແຫ່ງສະຫວັນທີ່ຊົງປະທານຂໍ້ຄຳສັ່ງແກ່ພວກເຮົາເພື່ອອະນາຄົດທີ່ມີຄວາມສຸກດັ່ງເຊັ່ນນີ້. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂອບໃຈຫຼາຍໆ.